ເພື່ອກວດກາຄວາມເປັນລະບຽບຮຽບຮ້ອຍໃນການສອບເສັງຈົບຊັ້ນ ມ.4 ສົກຮຽນ 2014 ຫາ 2015 ເພື່ອຮັບປະກັນດ້ານຄຸນນະພາບການສຶກສາໃນການເຂົ້າຮຽນຕໍ່ໃນຊັ້ນໃໝ່, ແນໃສ່ເຮັດໃຫ້ນັກຮຽນ ແລະ ຄູອາຈານທີ່ເຝົ້າຫ້ອງສອບເສັງເຮັດຕາມພາລະບົດບາດໜ້າທີ່ຂອງຕົນຢ່າງຈິງຈັງ, ຮັບປະກັນໃຫ້ການສອບເສັງມີຄວາມໂປ່ງໃສ, ບັນລຸໄດ້ຕາມໝາກຜົນລະດັບຄາດໝາຍທີ່ວາງໄວ້. ດັ່ງນັ້ນ, ທ່ານ ສາຍທອງ ແກ້ວດວງດີ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ລີຕູ້ ບົວປາວ ລັດຖະມົນຕີຊ່ວຍວ່າການກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຫົວໜ້າພະແນກສຶກສາ, ຄະນະກຳມະການ, ຄູອາຈານ ຈຶ່ງໄດ້ລົງຢ້ຽມຢາມກວດກາສູນສອບເສັງຈົບຊັ້ນ ມ.4 ຢູ່ທີ່ມັດທະຍົມສົມບູນວຽງຈັນ ໃນວັນທີ 16 ມິຖຸນາຜ່ານມາ, ເຊິ່ງມີທັງໝົດ 17 ໂຮງຮຽນເຂົ້າມາສອບເສັງຢູ່ສູນແຫ່ງນີ້, ປະກອບມີກຳມະການຍາມຫ້ອງເສັງ 149 ຄົນ, ຄະນະຮັບຜິດຊອບລວມ 31 ຄົນ, ມີ 72 ຫ້ອງສອບເສັງ, ມີນັກຮຽນເຂົ້າສອບເສັງ 1,714 ຄົນ, ຍິງ 915 ຄົນ, ເຊິ່ງຈະເສັງພ້ອມກັນທົ່ວປະເທດ, ໂດຍໃຊ້ເວລາ 3 ວັນ, ມີຫ້າວິຊາເສັງຄື ພາສາລາວວັນນະຄະດີ, ສຶກສາພົນລະເມືອງ, ວິທະຍາສາດທຳມະຊາດ, ວິທະຍາສາດສັງຄົມ ແລະ ຄະນິດສາດ. ສຳລັບທົ່ວນະຄອນຫຼວງວຽງຈັນ ແມ່ນມີສູນສອບເສັງທັງໝົດ 24 ສູນ, ມີນັກຮຽນເຂົ້າຮ່ວມສອບເສັງ 12,000 ກວ່າຄົນ. ແລະ ໃນຕອນບ່າຍຂອງວັນດຽວກັນ, ທ່ານ ສາຍທອງ ແກ້ວດວງດີ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ລົງຢ້ຽມຢາມສູນສອບເສັງມັດທະຍົມສົມບູນໂພນງາມ ເມືອງໄຊທານີ, ເຊິ່ງສູນດັ່ງກ່າວມີ 16 ຫ້ອງສອບເສັງ, ມີນັກຮຽນສອບເສັງທັງໝົດ 378 ຄົນ, ມາຈາກສີ່ໂຮງຮຽນຄື ມັດທະຍົມສົມບູນໂພນງາມ, ດົງບັງ, ທ່າດິນແດງ ແລະ ມັດທະຍົມສົມບູນສົມສະໄໝ. ສຳລັບທົ່ວນະຄອນຫຼວງວຽງຈັນມີທັງໝົດ 24 ສູນສອບເສັງ ແລະ ມີນັກຮຽນເຂົ້າສອບເສັງທັງໝົດ 12,000 ກວ່າຄົນ. ໃນສົກຮຽນປີນີ້, ນະຄອນຫຼວງວຽງຈັນຈະສູ້ຊົນໃຫ້ລື່ນຄາດໝາຍປີກາຍທີ່ປະຕິບັດໄດ້ 98%. ໂອກາດນີ້, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນໄດ້ລົງຢ້ຽມຢາມໃຫ້ກຳລັງໃຈແກ່ນ້ອງນັກຮຽນທີ່ກຳລັງສອບເສັງຢູ່ໃນແຕ່ລະຫ້ອງ ໃຫ້ມີຄວາມຕັ້ງໃຈ ແລະ ສາມາດສອບເສັງຂຶ້ນຫ້ອງ ມ.5 ໃຫ້ສົມກັບຄວາມມຸ່ງຫວັງຕັ້ງໃຈຂອງນັກຮຽນທຸກຄົນ.